ນີ້ກໍມາໃນພາລະກິດອັນຍິ່ງໃຫຍ່ເຊັ່ນເຄີຍຂອງເຮົາ. ກ່ອນຊິແຕ່ງໜ້າເນາະ ຢ່າລືມ ກໍຄືເຮົາຊິມາ ແລ້ວເຮົາກໍມາໃສ່ຕົວນີ້ ຈະເປັນໄພຣເມີເນາະ ຕົວສີ ກໍຊິເຮັດໃຫ້ແບບ ວາງມາປະສົມກັນ ແລ້ວເວລາເຮົາເກ່ຍ ມັນຈະເຮັດໃຫ້ເກ່ຍງ່າຍເນາະ ສີມັນກໍຈະອອກບໍ່ແຕກຕ່າງກັນປານໃດ. ຕົວນີ້ຈະເປັນເນື້ອເຫຼວ ຕົວນີ້ຈະເປັນເນື້ອຂຸ້ນກວ່າ ເວລາປະສົມມັນກໍຊິເຮັດໃຫ້ໃນການເກ່ຍງ່າຍ ມັນບໍ່ເຍີ້ມ ແລ້ວກໍອາດຈະບໍ່ເຮັດໃຫ້ເກ່ຍງ່າຍຂຶ້ນ. ລົງເຮົາພື້ນແລ້ວ ແລ້ວເຮົາຊິມາສ້າງເງົາເນາະ. ເວລາທີ່ເຮົາສ້າງເງົາແລ້ວ ເຮົາທາຕົວໄພຣີເດຍ ບໍ່ແມ່ນ ເຮົາທາຕົວອອກຊີໂມລາກ່ອນເນາະ ເພື່ອຈະໃຫ້ເວລາເຮົາທາແປ້ງລົງໄປແລ້ວ ຫຼັງຈາກນັ້ນເຮົາມາປັດດ້ວຍບລັຊອອນອີກ ມັນຈະເຮັດໃຫ້ມີເງົາ. ເວລາບລັຊອອນມັນຕົກເນາະ ກໍຍັງມີອອກຊີໂມລາຢູ່ທາງໃນ ຍັງເປັນແບບສີຍັງງາມຢູ່ ຍັງຕິດທົນຢູ່ແບບນີ້. ຈະໃຊ້ຕົວໄພຣີເດຍເນາະ ເບີ 3 ໄພຣີເດຍເບີ 3 ປະສົມກັບໂມນາສເບີ 2 ເນາະ ມັນຈະອອກເປັນໂທນແບບພີຊເນາະ. ຊິມາປັບຮອງພື້ນເນາະ ໂດຍການໃສ່ແປ້ງຝຸ່ນ ເພື່ອວ່າຈະບໍ່ໃຫ້ເວລາ ບໍ່ໃຫ້ຮອງພື້ນມັນແບບເຍີ້ມ ຫຼືວ່າຍ້ອຍລົງມາເນາະ ບລັອກທຸກຢ່າງເລີຍ. ໃສ່ຮອງພື້ນ ໃສ່ແປ້ງຝຸ່ນເນາະ ແປ້ງຝຸ່ນແບບໃດກໍໄດ້. ປະໄວ້ແບບນີ້ກ່ອນ ແລ້ວເຮົາຈັດການຕາເຮົາກ່ອນເນາະ. ເລີ່ມແລກເລີຍ ເຮົາມາໃສ່ໄພຣີເດຍເບີ 2 ເນາະ ທີ່ຈະເປັນຕົວຮອງທີ່ວ່າເຮັດໃຫ້ຕາເຮົາມີຄວາມແບບຊົມພູ ຊົມພູ. ມຕາຮຽບຮ້ອຍເນາະ, ຊິມາທາຫົວຕາເພື່ອເພີ່ມຄວາມສະຫວ່າງໃຫ້ກັບດວງຕາ ໂດຍເຮົາໃຊ້ສີພິເສດເນາະ, ສີໄດມອນ. ສີນີ້ກໍຈະຊ່ວຍໃຫ້ແບບຕາເຮົາມີຄວາມວິ້ງວັບຂຶ້ນມາອີກ. ຕອນເກືອບສຸດທ້າຍແລ້ວເນາະ, ເຮົາມາດັດຂົນຕາແລ້ວ ເຮົາຊິມາຕິດຂົນຕາປອມກັນ. ຕອນທີ່ແບບວ່າຊິເຮັດໃຫ້ຕາເຮົາມີປະກາຍວິ້ງວັບເນາະ ເປັນຂັ້ນຕອນທີ່ວ່າຍາກທີ່ສຸດ ຂັ້ນຕອນການຕິດຂົນຕາ ແລະ ເປັນຂັ້ນຕອນທີ່ວ່າເຮັດໃຫ້ຜູ້ຍິງເປັນຜູ້ຍິງທີ່ສຸດ. ອັນນີ້ເປັນຂົນຕາເກົ່າເນາະ ທີ່ໃສ່ແລ້ວ ແລ້ວກໍດັດມາແລ້ວ ປະໄວ້ໜ້ອຍໜຶ່ງ ບໍ່ໃຫ້ມັນແບບມີຄວາມ ມີໃຫ້ອັນກາວຫັ້ນນະ ມັນແຫ້ງໜ້ອຍໜຶ່ງເນາະ ແລ້ວຈຶ່ງຕິດ ມັນຈັ່ງຊິແບບເປະບາດດຽວເລີຍ ບໍ່ດຶງເບິ່ງໜຶ່ງແລ້ວເບິ່ງໜຶ່ງຂຶ້ນ. ຕອນນີ້ກໍແຕ່ງໜ້າເປັນທີ່ຮຽບຮ້ອຍແລ້ວເນາະ, ກຽມຊິໄປ